ສະບາຍດີທ່ານຜູ້ຟັງທຸກທ່ານ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການ Global News Weekly ກັບຂ້າພະເຈົ້າ ແສນນາລີ ໄຕໄຊຍະວົງ. ພົບກັນໃນທຸກໆວັນຈັນ, ເຊິ່ງເຮົາຈະມາອັບເດດຂ່າວສານທັງໃນ ແລະ ຕ່າງປະເທດ. ເຮົາມາເລີ່ມກັນທີ່ຂ່າວຮອບໂລກ. ສະຫະລັດສັ່ງໂຈະການພິຈາລະນາຄຳຮ້ອງຂໍເຂົ້າເມືອງຈາກ 19 ປະເທດນອກເອີຣົບ, ອ້າງເຫດຜົນຄວາມໝັ້ນຄົງ. ລັດຖະບານສະຫະລັດ ພາຍໃຕ້ການນຳຂອງປະທານາທິບໍດີ ໂດນັລ ທຣຳ ປະກາດໂຈະການພິຈາລະນາຄຳຮ້ອງຂໍເຂົ້າເມືອງທັງໝົດຈາກ 19 ປະເທດນອກເອີຣົບເປັນການຊົ່ວຄາວ ເມື່ອອາທິດທີ່ຜ່ານມາ, ຄອບຄຸມທັງການຂໍກຣີນກາດ ແລະ ການຂໍສັນຊາດສະຫະລັດ, ໂດຍອ້າງເຫດຜົນດ້ານຄວາມໝັ້ນຄົງແຫ່ງຊາດ ແລະ ຄວາມປອດໄພຂອງສາທາລະນະຊົນ. ບັນທຶກຂໍ້ຄວາມລະບຸນະໂຍບາຍໃໝ່ນີ້ ອ້າງເຖິງເຫດຮຸນແຮງເມື່ອອາທິດກ່ອນ ທີ່ສະມາຊິກກອງກຳລັງພິທັກຊາດສະຫະລັດ ຫຼື National Guard ໃນນະຄອນວໍຊິງຕັນ ຖືກໂຈມຕີຈົນເສຍຊີວິດໜຶ່ງຄົນ ແລະ ບາດເຈັບສາຫັດອີກໜຶ່ງຄົນ, ໂດຍເຈົ້າໜ້າທີ່ໄດ້ຈັບກຸມຊາຍຊາວອັຟການິສຖານທີ່ຕົກເປັນຜູ້ຕ້ອງສົງໄສ. ລັດຖະບານຈຶ່ງນຳເຫດການນີ້ ລວມເຖິງຄະດີອາຊະຍາກຳອື່ນໆ ທີ່ມີຜູ້ອົບພະຍົບເຂົ້າໄປກ່ຽວຂ້ອງ ມາເປັນເຫດຜົນຫຼັກໃນການອອກຄຳສັ່ງດັ່ງກ່າວ. ພາຍໃຕ້ນະໂຍບາຍນີ້, ຄຳຮ້ອງທີ່ຄ້າງຢູ່ຈະຖືກໂຈະ ແລະ ຜູ້ຍື່ນຄຳຮ້ອງທຸກຄົນຈາກ 19 ປະເທດ ຕ້ອງເຂົ້າສູ່ຂະບວນການກວດສອບຊ້ຳຢ່າງລະອຽດ, ເຊິ່ງອາດລວມເຖິງການເອີ້ນສຳພາດເພີ່ມເຕີມ ເພື່ອໃຫ້ເຈົ້າໜ້າທີ່ປະເມີນໄພຄຸກຄາມຄວາມໝັ້ນຄົງໄດ້ຮອບດ້ານ. ສຳລັບລາຍຊື່ 19 ປະເທດເປົ້າໝາຍທີ່ມີການເຜີຍແຜ່ ເປັນກຸ່ມທີ່ເຄີຍຖືກມາດຕະການຈຳກັດການເດີນທາງມາແລ້ວເມື່ອເດືອນມິຖຸນາ, ປະກອບດ້ວຍກຸ່ມທີ່ຖືກຈຳກັດເຂັ້ມງວດສູງສຸດ ໄດ້ແກ່ ອັຟການິສຖານ, ມຽນມາ, ສາທາລະນະລັດຊາດ, ສາທາລະນະລັດຄອງໂກ, ອີເຄວໂທເຣກິນີ, ເອຣິເທຍ, ເຮຕິ, ອີຣານ, ລິເບຍ, ໂຊມາເລຍ, ຊູດານ ແລະ ເຢເມນ. ສ່ວນກຸ່ມທີ່ຖືກຈຳກັດບາງສ່ວນໄດ້ແກ່ ບູລຸນດີ, ຄິວບາ, ລາວ, ເຊຍຣາລີໂອນ, ໂຕໂກ, ເຕີກເມນິສຖານ ແລະ ເວເນຊູເອລາ. ນັບຕັ້ງແຕ່ທຣຳກັບເຂົ້າຮັບຕຳແໜ່ງປະທານາທິບໍດີສະຫະລັດເມື່ອເດືອນມັງກອນ, ໄດ້ດຳເນີນນະໂຍບາຍເຄັ່ງຄັດເລື່ອງຄົນເຂົ້າເມືອງມາໂດຍຕະຫຼອດ, ທັງການສົ່ງເຈົ້າໜ້າທີ່ລັດຖະບານກາງລົງພື້ນທີ່ເມືອງໃຫຍ່ ແລະ ສະກັດກັ້ນຜູ້ຂໍລີ້ໄພຕາມຊາຍແດນ. ຂ່າວຕໍ່ໄປ, ຣັດເຊຍຢືນຢັນຍັງໄຮ້ຂໍ້ຕົກລົງກັບອູແກຣນ ຫຼັງປູຕິນຫາລືທູດທຣຳດົນກວ່າ 5 ຊົ່ວໂມງ. ທຳນຽບເຄມລິນຂອງຣັດເຊຍເປີດເຜີຍໃນອາທິດທີ່ຜ່ານມາວ່າ ຣັດເຊຍ ແລະ ສະຫະລັດຍັງບໍ່ສາມາດປະນີປະນອມກັນໄດ້ກ່ຽວກັບຂໍ້ຕົກລົງສັນຕິພາບເພື່ອຍຸຕິສົງຄາມໃນອູແກຣນ. ພາຍຫຼັງການຫາລືດົນນານ 5 ຊົ່ວໂມງ ລະຫວ່າງປະທານາທິບໍດີ ວລາດີເມຍ ປູຕິນ ຂອງຣັດເຊຍ ກັບຄະນະຜູ້ແທນລະດັບສູງຂອງປະທານາທິບໍດີ ໂດນັລ ທຣຳ ຜູ້ນຳສະຫະລັດ. ການເຈລະຈາລະຫວ່າງປູຕິນກັບ ສະຕີບ ວິດຄອຟ ຜູ້ແທນພິເສດຂອງທຣຳ ແລະ ຈາເຣດ ຄູສເນີ ລູກເຂີຍຂອງທຣຳ ທີ່ນະຄອນຫຼວງມົສກູ ແກ່ຍາວຈົນກາຍທ່ຽງຄືນ ກ່ອນທີ່ ຢູຣິ ອູຊາຄອຟ ທີ່ປຶກສານະໂຍບາຍຕ່າງປະເທດລະດັບສູງຂອງປູຕິນ ຈະປະກາດໃນການຖະແຫຼງຂ່າວວ່າ ການປະນີປະນອມຍັງບໍ່ເກີດຂຶ້ນ ແລະ ຍັງມີວຽກງານທີ່ຕ້ອງເຮັດອີກຫຼາຍ. ອູຊາຄອຟ ກ່າວວ່າ ປະທານາທິບໍດີປູຕິນມີທ່າທີທາງລົບຕໍ່ຂໍ້ສະເໜີຂອງສະຫະລັດບາງສ່ວນ ແລະ ເຜີຍວ່າ ຫຼັງສຳເລັດການໂອ້ລົມ, ວິດຄອຟ ໄດ້ເດີນທາງໄປຍັງສະຖານທູດສະຫະລັດປະຈຳມົສກູ ເພື່ອລາຍງານສະຫຼຸບໃຫ້ທຳນຽບຂາວຮັບຊາບແລ້ວ. ອູຊາຄອຟ ກ່າວເພີ່ມເຕີມອີກວ່າ ຂະນະນີ້ຍັງບໍ່ມີການວາງແຜນການປະຊຸມລະຫວ່າງປູຕິນກັບທຣຳ, ເຖິງແມ່ນວ່າເຂົາຈະກ່າວວ່າການເຈລະຈາເປັນໄປຢ່າງສ້າງສັນ ແລະ ມີໂອກາດອີກຫຼາຍສຳລັບຄວາມຮ່ວມມືທາງເສດຖະກິດລະຫວ່າງສະຫະລັດກັບຣັດເຊຍ. ອູຊາຄອຟ ກ່າວວ່າ ປະທານາທິບໍດີປູຕິນໄດ້ສົ່ງສັນຍານສຳຄັນຫຼາຍປະການ ແລະ ສະແດງຄວາມປາດຖະໜາດີຕໍ່ທຣຳ, ແຕ່ທັງສອງຝ່າຍຕົກລົງທີ່ຈະບໍ່ເປີດເຜີຍລາຍລະອຽດຕໍ່ສື່ມວນຊົນ. ທັງນີ້, ທຣຳເຖິງກັບເອີ່ຍປາກຫຼາຍຕໍ່ຫຼາຍຄັ້ງວ່າ ການຍຸຕິຄວາມຂັດແຍ່ງລະຫວ່າງຣັດເຊຍກັບອູແກຣນ ເປັນໜຶ່ງໃນພາລະກິດທີ່ຍາກທີ່ສຸດພາຍໃຕ້ນະໂຍບາຍການຕ່າງປະເທດຂອງເຂົາ. ນອກຈາກນີ້, ເຂົາຍັງເຄີຍຕໍ່ວ່າທັງປະທານາທິບໍດີປູຕິນ ແລະ ປະທານາທິບໍດີ ໂວໂລດີເມຍ ເຊເລັນສກີ ຂອງອູແກຣນ ທີ່ບໍ່ຍອມປະນີປະນອມເພື່ອບັນລຸຂໍ້ຕົກລົງສັນຕິພາບ. ຂ່າວຕໍ່ໄປ, ສະຫະລັດຮັບມອບຕຳແໜ່ງປະທານ G20 ປີໜ້າ ພ້ອມຂັບເຄື່ອນເສດຖະກິດ ແລະ ເພີ່ມຄວາມຈະເລີນຮຸ່ງເຮືອງ. ສະຫະລັດເຂົ້າຮັບຕຳແໜ່ງປະທານກຸ່ມປະເທດເສດຖະກິດຂະໜາດໃຫຍ່ 20 ຊາດ ຫຼື G20 ເປັນເວລາ 12 ເດືອນ ເມື່ອອາທິດທີ່ຜ່ານມາວ່າ ຈະເດີນໜ້າແຜນງານທີ່ສຸມໃສ່ການຂັບເຄື່ອນການເຕີບໂຕທາງເສດຖະກິດ ແລະ ເພີ່ມຄວາມຈະເລີນຮຸ່ງເຮືອງໃຫ້ກັບປະເທດສະມາຊິກ, ເຖິງວ່າກຳລັງປະເຊີນກັບຄວາມຂັດແຍ່ງຢ່າງຮຸນແຮງກັບອາຟຣິກາໃຕ້, ເຊິ່ງເປັນປະທານ G20 ທີ່ຫາກໍພົ້ນວາລະ. ກະຊວງການຕ່າງປະເທດສະຫະລັດລະບຸວ່າ ການເປັນປະທານ G20 ໃນຮອບນີ້ ຈະເນັ້ນຊຸກຍູ້ການປະຕິຮູບທີ່ຈຳເປັນ ແລະ ນຳ G20 ກັບໄປສູ່ພາລະກິດຫຼັກດ້ານເສດຖະກິດ, ໂດຍຕັ້ງເປົ້າໃຫ້ເກີດຜົນລັບທີ່ຈັບຕ້ອງໄດ້ຕໍ່ປະເທດສະມາຊິກ. ທັງນີ້ສະຫະລັດວາງກອບການເຮັດວຽກໄວ້ສາມດ້ານສຳຄັນໄດ້ແກ່ ການສົ່ງເສີມຄວາມຈະເລີນຮຸ່ງເຮືອງທາງດ້ານເສດຖະກິດ ຜ່ານການຫຼຸດພາລະດ້ານລະບຽບການ, ການສະໜັບສະໜູນໃຫ້ຕ່ອງໂສ້ການສະໜອງພະລັງງານເຂົ້າເຖິງໄດ້ໃນລາຄາທີ່ເໝາະສົມ ແລະ ມີສະຖຽນລະພາບ ແລະ ການຊຸກຍູ້ເຕັກໂນໂລຊີ ແລະ ນະວັດຕະກຳໃໝ່ໆ. ຄວາມເຄັ່ງຮ້ອນຍັງຄົງດຳເນີນຕໍ່ໄປຢ່າງຕໍ່ເນື່ອງ ຫຼັງຈາກສະຫະລັດບໍ່ເຂົ້າຮ່ວມປະຊຸມ G20 ທີ່ແອຟຣິກາໃຕ້ເປັນເຈົ້າພາບໃນປີນີ້ ແລະ ກ່າວຫາແອຟຣິກາໃຕ້ວ່າໃຊ້ອຳນາດເປັນປະທານກຸ່ມ G20 ເປັນອາວຸດທາງການເມືອງ, ຂະນະທີ່ປະທານາທິບໍດີ ໂດນັລ ທຣຳ ຂອງສະຫະລັດ ລະບຸເມື່ອອາທິດກ່ອນວ່າ ການປະຊຸມສຸດຍອດ G20 ໃນປີໜ້າທີ່ໄມອາມີ ເຊິ່ງຈະຈັດຂຶ້ນທີ່ຣີສອດສະໜາມກອບຂອງເຂົານັ້ນ ຈະບໍ່ເຊີນແອຟຣິກາໃຕ້ເຂົ້າຮ່ວມ. ຕໍ່ໄປເປັນຂ່າວອາຊີ. ຈີນອອກໃບອະນຸຍາດແຮ່ທາດຫາຍາກ ຊ່ວຍຜູ້ຜະລິດເລັ່ງສົ່ງອອກໃຫ້ລູກຄ້າ. ບໍລິສັດຜູ້ຜະລິດແມ່ເຫຼັກແຮ່ທາດຫາຍາກຂອງຈີນຢ່າງໜ້ອຍສາມແຫ່ງ ໄດ້ຮັບໃບອະນຸຍາດທີ່ຈະຊ່ວຍໃຫ້ພວກເຂົາສາມາດເລັ່ງການສົ່ງອອກໄປຍັງລູກຄ້າບາງເຈົ້າໄດ້, ເຊິ່ງນັບເປັນຜົນສຳເລັດສຳຄັນຈາກການປະຊຸມສຸດຍອດລະຫວ່າງປະທານາທິບໍດີ ໂດນັລ ທຣຳ ຜູ້ນຳສະຫະລັດ ແລະ ປະທານາທິບໍດີ ສີຈິ້ນຜິງ ຂອງຈີນ. ທັງນີ້, ບໍລິສັດ JL Mag Rare Earth ໄດ້ຮັບໃບອະນຸຍາດໃຫ້ສົ່ງສິນຄ້າໄປຍັງລູກຄ້າເກືອບທັງໝົດ, ຂະນະທີ່ Ningbo Yuncheng ແລະ Beijing Zhongke Sanhuang High-Tech ໄດ້ຮັບໃບອະນຸຍາດເພື່ອສົ່ງອອກໄປຍັງລູກຄ້າບາງເຈົ້າ. ສ່ວນລາຍງານຂ່າວເມື່ອຊ່ວງຕົ້ນເດືອນພະຈິກລະບຸວ່າ ຈີນໄດ້ເລີ່ມວາງລະບົບໃບອະນຸຍາດແຮ່ທາດຫາຍາກໃໝ່ ໂດຍສຸມໃສ່ໄປທີ່ການອອກໃບອະນຸຍາດທົ່ວໄປ ຫຼັງການປະຊຸມລະຫວ່າງທຣຳ ແລະ ສີຈິ້ນຜິງ ໃນຊ່ວງປາຍເດືອນຕຸລາ, ເຊິ່ງຊ່ວຍຜ່ອນຄາຍຄວາມເຄັ່ງຮ້ອນດ້ານການຄ້າລະຫວ່າງສອງປະເທດ. ຂ່າວຕໍ່ໄປ, ຈີນສົ່ງພັດສະດຸດ່ວນທະລຸ 1.8 ແສນລ້ານກ່ອງ, ທຸບສະຖິຕິຍອດລວມລາຍປີ. ການໄປສະນີສາທາລະນະລັດປະຊາຊົນຈີນ ເປີດເຜີຍເມື່ອອາທິດທີ່ຜ່ານມາວ່າ ພາກທຸລະກິດຂົນສົ່ງພັດສະດຸດ່ວນຂອງຈີນ ຈັດການພັດສະດຸດ່ວນຫຼາຍກວ່າ 1.8 ແສນລ້ານກ່ອງໃນຊ່ວງເດືອນມັງກອນເຖິງເດືອນພະຈິກ, ເຊິ່ງຖືເປັນຄັ້ງທຳອິດທີ່ຍອດລວມໝົດປີທະລຸລະດັບດັ່ງກ່າວ. ປະລິມານພັດສະດຸລະດັບສະຖິຕິນີ້ ສະທ້ອນເຖິງຄວາມມີຊີວິດຊີວາຂອງເສດຖະກິດຈີນ, ໂດຍມີຄ່າສະເລ່ຍຕໍ່ເດືອນຫຼາຍກວ່າ 1.6 ໝື່ນລ້ານກ່ອງ, ແຕະລະດັບສູງສຸດທີ່ 777 ລ້ານກ່ອງຕໍ່ວັນ ແລະ ຄວາມໄວການປະມວນຜົນສູງກວ່າ 6,200 ກ່ອງຕໍ່ວິນາທີ, ເຊິ່ງຕັ້ງແຕ່ຕົ້ນປີນີ້, ພາກໄປສະນີ ແລະ ການບໍລິການຈັດສົ່ງ ໄດ້ຍົກລະດັບບົດບາດໃນການຂັບເຄື່ອນການພັດທະນາອຸດສາຫະກຳ ແລະ ກະຕຸ້ນເສດຖະກິດໃນຫຼາຍພາກພື້ນ. ການໃຫ້ບໍລິການຈັດສົ່ງຟຣີໃນພື້ນທີ່ຫ່າງໄກທາງຕາເວັນຕົກ ຊ່ວຍເລັ່ງການຂະຫຍາຍເຄືອຂ່າຍໂລຈິສຕິກໃນທ້ອງຖິ່ນ, ໂດຍທຸລະກິດຂົນສົ່ງພັດສະດຸໃນເຂດປົກຄອງຕົນເອງມົງໂກເລຍ, ໃນເຂດປົກຄອງຕົນເອງຊິນຈຽງອຸຍກູ, ເຂດປົກຄອງຕົນເອງທິເບດ, ຊີຈາງ ຂະຫຍາຍຕົວໄວເປັນພິເສດ. ທັງນີ້, ໄລຍະບໍ່ເທົ່າໃດປີທີ່ຜ່ານມາ, ອຸດສາຫະກຳໄປສະນີ ແລະ ຂົນສົ່ງພັດສະດຸດ່ວນ ໄດ້ເພີ່ມການລົງທຶນດ້ານການວິໄຈວິທະຍາສາດ ແລະ ນະວັດຕະກຳເຕັກໂນໂລຊີ, ສົ່ງຜົນໃຫ້ປະສິດທິພາບການດຳເນີນງານດີຂຶ້ນ ດ້ວຍການປະຍຸກໃຊ້ເຕັກໂນໂລຊີຫຸ່ນຍົນ ແລະ ປັນຍາປະດິດ AI. ຂ່າວຕໍ່ໄປ, ຈີນຮຽກຮ້ອງຜູ້ຜະລິດໃນປະເທດເລັ່ງໂຄງການແຮ່ເຫຼັກ, ຫວັງຫຼຸດການເພິ່ງພານຳເຂົ້າຈາກຕ່າງປະເທດ. ສະມາຄົມເຫຼັກ ແລະ ເຫຼັກກ້າຈີນ ຫຼື CISA ໄດ້ຮຽກຮ້ອງໃຫ້ຜູ້ຜະລິດສິນແຮ່ເຫຼັກໃນປະເທດເລັ່ງດຳເນີນການໂຄງການສຳຄັນ, ເນື່ອງຈາກຈີນເປັນຜູ້ໃຊ້ສິນແຮ່ເຫຼັກລາຍໃຫຍ່ທີ່ສຸດຂອງໂລກ, ແຕ່ຕ້ອງເພິ່ງພາການນຳເຂົ້າຈາກເມືອງໃຫຍ່ຕ່າງຊາດຢ່າງ BHP Group ຫຼາຍເກີນໄປ. ເຊຍ ໜົງ ຮອງປະທານ CISA ກ່າວວ່າ ທາງສະມາຄົມຈະເພີ່ມຄວາມພະຍາຍາມເພື່ອໃຫ້ໝັ້ນໃຈວ່າເມືອງແຮ່ເຫຼັກໃນປະເທດຈະດຳເນີນງານຢ່າງມີສະຖຽນລະພາບ ແລະ ຈະສົ່ງເສີມການປະຕິຮູບໂຄງສ້າງດ້ານການສະໜອງໃນອຸດສາຫະກຳເຫຼັກກ້າ. ການເປີດເຜີຍຂອງຮອງປະທານ CISA ມີຂຶ້ນເມື່ອອາທິດທີ່ຜ່ານມາວ່າ ຫຼັງຈາກທີ່ CISA ໄດ້ຈັດການປະຊຸມຮ່ວມກັບຜູ້ຜະລິດ ແລະ ໜ່ວຍງານລັດເມື່ອວັນທີ 28 ພະຈິກ, ເຊິ່ງມີຕົວແທນຈາກຄະນະກຳມະການພັດທະນາ ແລະ ປະຕິຮູບແຫ່ງຊາດຈີນ ຫຼື NDRC ແລະ ເຈົ້າໜ້າທີ່ບໍລິສັດຕ່າງໆ ເຊັ່ນ Baowu Resources, Ansteel Group Mining ແລະ China Minmetals ເຂົ້າຮ່ວມ. ທັງນີ້, ຈີນນຳເຂົ້າສິນແຮ່ເຫຼັກກວ່າ 1,000 ລ້ານໂຕນຕໍ່ປີ ເພື່ອຮອງຮັບອຸດສາຫະກຳເຫຼັກຂະໜາດໃຫຍ່ ແລະ ໄດ້ຈັດຕັ້ງບໍລິສັດເທຣດເດີທີ່ດຳເນີນການໂດຍລັດຖະບານ, ໂດຍມີເປົ້າໝາຍເພື່ອປ່ຽນອຳນາດການຕໍ່ລອງຈາກເດີມທີ່ເຄີຍເປັນຂອງບໍລິສັດເມືອງລາຍໃຫຍ່ເຊັ່ນ BHP Group ແລະ Rio Tinto Group ຫຼັງຈາກທີ່ບໍລິສັດຜະລິດເຫຼັກກ້າຂອງຈີນໄດ້ພາກັນນຳເຂົ້າສິນແຮ່ເຫຼັກຈາກຕ່າງປະເທດ ເນື່ອງຈາກເຫັນວ່າຄຸນນະພາບຂອງສິນແຮ່ເຫຼັກທີ່ຜະລິດໃນຈີນມີເກຣດຕ່ຳ. BMI ເຊິ່ງເປັນໜ່ວຍງານຂອງ Fitch Solutions ຄາດການວ່າ ການຜະລິດສິນແຮ່ເຫຼັກຂອງຈີນຈະເພີ່ມຂຶ້ນ 1% ໃນປີ 2025 ໂດຍບໍ່ໄດ້ລະບຸປະລິມານທີ່ແນ່ນອນ. ຂະນະທີ່ CISA ໄດ້ເປີດເຜີຍໃນເດືອນມີນາ 2025 ວ່າ CISA ມີແຜນທີ່ຈະຊຸກຍູ້ການຜະລິດສິນແຮ່ເຫຼັກໃນປະເທດເພີ່ມຂຶ້ນ ແຕະລະດັບ 370 ລ້ານໂຕນພາຍໃນປີ 2025. ຕໍ່ໄປເປັນຂ່າວອາຊີຕາເວັນອອກສຽງໃຕ້. Intel ອັດສີດເພີ່ມ 208 ລ້ານໂດລາໃນມາເລເຊຍ, ໜູນສູນກາງຊິບໂລກ. ອັນວາ ອິບບຣາຮິມ ນາຍົກລັດຖະມົນຕີມາເລເຊຍ ເປີດເຜີຍວ່າ Intel Corp ຜູ້ຜະລິດຊິບລາຍໃຫຍ່ຂອງສະຫະລັດ ຈະອັດສີດເງິນລົງທຶນເພີ່ມ 860 ລ້ານຣິງກິດ ຫຼື ປະມານ 208 ລ້ານໂດລາ ເ ພື່ອຊຸກຍູ້ມາເລເຊຍໃຫ້ເປັນຖານການປະກອບ ແລະ ທົດສອບຊິບຫຼັກຂອງບໍລິສັດໃນອາຊີຕາເວັນອອກສຽງໃຕ້. ການຕັດສິນໃຈລົງທຶນຄັ້ງນີ້ເກີດຂຶ້ນລະຫວ່າງການຫາລືກັບ ລິບ ບູຕັນ ປະທານເຈົ້າໜ້າທີ່ບໍລິຫານ Intel ເມື່ອອາທິດທີ່ຜ່ານມາວ່າ, ພ້ອມເນັ້ນຢ້ຳວ່າບໍລິສັດມີຄວາມເຊື່ອໝັ້ນຕໍ່ແຜນພັດທະນາເສດຖະກິດ ແລະ ໂຄງສ້າງພື້ນຖານໄລຍະຍາວຂອງມາເລເຊຍ. Intel ມີຖານການຜະລິດຂະໜາດໃຫຍ່ໃນປະເທດຢູ່ແລ້ວ, ລວມເຖິງໂຮງງານແພັກເກດຈິງຂັ້ນສູງມູນຄ່າ 1.2 ໝື່ນລ້ານຣິງກິດໃນລັດປີນັງ, ເຊິ່ງສ້າງສຳເລັດໄປກວ່າ 99%. ທັງນີ້, ໃນປີ 2021 Intel ເຄີຍປະກາດລົງທຶນ 7,000 ລ້ານໂດລາ ເພື່ອສ້າງໄຊຜະລິດແຫ່ງໃໝ່ໃນປີນັງເຊັ່ນກັນ. ປັດຈຸບັນ, ມາເລເຊຍຄອງສ່ວນແບ່ງປະມານ 13% ຂອງຕະຫຼາດໂລກໃນການປະກອບ ແລະ ທົດສອບຊິບ ແລະ ຄິດເປັນສັດສ່ວນສູງເຖິງ 40% ຂອງມູນຄ່າການສົ່ງອອກທັງໝົດຂອງປະເທດ. ໂດຍລັດຖະບານມາເລເຊຍພະຍາຍາມສົ່ງເສີມບົດບາດໃນຕ່ອງໂສ້ການສະໜອງເຊມິຄອນດັກເຕີໂລກ, ຂະນະທີ່ປະເທດມະຫາອຳນາດຕ່າງເລັ່ງສ້າງຖານຜະລິດຊິບຂອງຕົນເອງ. ຕໍ່ໄປເປັນຂ່າວເຕັກໂນໂລຊີ. DeepSeek ເປີດໂຕໂມເດວ V 3.2 ພ້ອມຄວາມສາມາດໃນການໃຫ້ເຫດຜົນທີ່ເພີ່ມຂຶ້ນ. DeepSeek ຂອງຈີນ ໄດ້ເປີດໂຕໂມເດວປັນຍາປະດິດເວີຊັນໃໝ່ສອງຮຸ່ນ, ໂດຍເພີ່ມຄວາມສາມາດທີ່ຊ່ວຍໃນການໃຫ້ເຫດຜົນ ແລະ ການເຮັດວຽກແບບອັດຕະໂນມັດ. ບໍລິສັດທີ່ຕັ້ງຢູ່ໃນເມືອງຫາງໂຈວ ໄດ້ເປີດຕົວ DeepSeek ເວີຊັນ 3.2 ເຊິ່ງເປັນຮຸ່ນສືບທອດຢ່າງເປັນທາງການ ຈາກເວີຊັນທົດລອງທີ່ເປີດຕົວໃນເດືອນກັນຍາ. ບໍລິສັດອ້າງວ່າໂມເດວໃໝ່ນີ້ສາມາດທຽບເທົ່າກັບ GPT-5 ຂອງ OpenAI ໃນຫຼາຍເກນການວັດຄວາມສາມາດດ້ານການໃຫ້ເຫດຜົນ, ເຊິ່ງສະແດງໃຫ້ເຫັນວ່າລະບົບ Open Source ຂອງຈີນຍັງຄົງແຂ່ງຂັນໄດ້ກັບໂມເດວກຳມະສິດຂອງ Silicon Valley ໃນບາງຕົວຊີ້ວັດ. DeepSeek ຍັງໄດ້ແນະນຳຮຸ່ນສະເພາະທາງທີ່ເອີ້ນວ່າ DeepSeek ເວີຊັນ 3.2 Special ເຊິ່ງສຸມໃສ່ການພັດທະນາຄວາມສາມາດໃນການໃຫ້ເຫດຜົນໃຫ້ກ້າວໜ້າຍິ່ງຂຶ້ນ. ຕາມລາຍງານຂອງບໍລິສັດ, ຮຸ່ນທີ່ມີການປະມວນຜົນສູງນີ້ເໜືອກວ່າ GPT-5 ແລະ ສະແດງຄວາມຊ່ຽວຊານໃນການໃຫ້ເຫດຜົນທີ່ທຽບເທົ່າກັບ Gemini 3.0 Pro ຂອງ Google. ບໍລິສັດໄດ້ເນັ້ນຢ້ຳເຖິງຄວາມກ້າວໜ້າທາງເຕັກນິກທີ່ສຳຄັນສາມປະການ ໃນໂມເດວໃໝ່ DeepSeek Sparse Attention ຫຼື DSA ເຊິ່ງຫຼຸດຄວາມຊັບຊ້ອນໃນການຄຳນວນ ໃນຂະນະທີ່ຍັງຄົງປະສິດທິພາບໃນສະຖານະການບໍລິບົດຍາວ. ກອບການຮຽນຮູ້ແບບເສີມກຳລັງທີ່ຂະຫຍາຍໄດ້ ເຊິ່ງຊ່ວຍໃຫ້ມີປະສິດທິພາບທຽບເທົ່າ GPT-5 ແລະ ໄປລາຍການສັງເຄາະງານແບບເອເຈນຂະໜາດໃຫຍ່ ທີ່ປັບປຸງການເຮັດວຽກໃນສະພາບແວດລ້ອມທີ່ຊັບຊ້ອນ. DeepSeek 3.2 Special ໄດ້ຮັບຜົນງານລະດັບຫຼຽນທອງໃນທັງການແຂ່ງຂັນຄະນິດສາດໂອລິມປິກປີ 2025 ແລະ ການແຂ່ງຂັນໂອລິມປິກວິຊາການຄອມພິວເຕີລະຫວ່າງປະເທດ, ຕາມຂໍ້ມູນການປະເມີນຂອງບໍລິສັດ. DeepSeek V 3.2 ມາດຕະຖານ ສາມາດໃຊ້ງານໄດ້ຜ່ານແອັບ, ເວັບ ແລະ ອິນເຕີເຟສ API ໃນຂະນະທີ່ຮຸ່ນ Special ປັດຈຸບັນໃຫ້ບໍລິການຜ່ານ API ເທົ່ານັ້ນ. ຂ່າວຕໍ່ໄປ, NVIDIA ປະກາດເຂົ້າຖືຮຸ້ນ Synopsys ຜູ້ຜະລິດຊອບແວສຳລັບການອອກແບບຊິບຊັ້ນນຳ ເປັນມູນຄ່າ 2,000 ລ້ານໂດລາສະຫະລັດ. NVIDIA ປະກາດເຂົ້າຖືຮຸ້ນ Synopsys ຜູ້ຜະລິດຊອບແວສຳລັບການອອກແບບຊິບຊັ້ນນຳ ເປັນມູນຄ່າ 2,000 ລ້ານໂດລາສະຫະລັດ ພາຍໃຕ້ກອບຄວາມຮ່ວມມືໄລຍະຍາວ ເພື່ອຮ່ວມກັນພັດທະນາເຄື່ອງມືອອກແບບຜະລິດຕະພັນຊິບສຳລັບອຸດສາຫະກຳຕ່າງໆ ໂດຍໃຊ້ເຕັກໂນໂລຊີປັນຍາປະດິດ. ໃນດີລນີ້ NVIDIA ຊື້ຮຸ້ນສາມັນຂອງ Synopsys ທີ່ລາຄາ 414.79 ໂດລາສະຫະລັດຕໍ່ຮຸ້ນ, ຕ່ຳກວ່າລາຄາປິດເມື່ອວັນສຸກປະມານ 0.8%. ຂໍ້ຕົກລົງດັ່ງກ່າວເກີດຂຶ້ນໃນຊ່ວງທີ່ NVIDIA ເລັ່ງຂະຫຍາຍການລົງທຶນໃນບໍລິສັດດ້ານ AI ຫຼາຍແຫ່ງ, ລວມເຖິງ OpenAI ແລະ Anthropic ເພື່ອຮັກສາຄວາມເປັນຜູ້ນຳໃນຕະຫຼາດປັນຍາປະດິດທີ່ກຳລັງເຕີບໂຕຢ່າງວ່ອງໄວ. ເຊິ່ງການດີລກັບ Synopsys ສຸມໃສ່ປ່ຽນຮູບແບບການເຮັດວຽກຂອງອຸດສາຫະກຳເຕັກໂນໂລຊີຂັ້ນສູງຫຼາຍສາຂາ ທີ່ຫາກໍເລີ່ມນຳ AI ມາໃຊ້, ໂດຍປ່ຽນຈາກການປະມວນຜົນດ້ວຍ CPU ແບບເກົ່າ ໄປສູ່ການໃຊ້ຊິບປະມວນຜົນກຣາຟິກ GPU ຂອງ NVIDIA ແທນ. ຊອບແວຂອງ Synopsys ຖືກໃຊ້ຢ່າງແຜ່ຫຼາຍຕັ້ງແຕ່ການອອກແບບຊິບຄອມພິວເຕີ ໄປຈົນເຖິງເຄື່ອງຍົນຂອງເຮືອບິນ, ໂດຍວິສະວະກອນໃຊ້ເຄື່ອງມືເຫຼົ່ານີ້ເພື່ອຈຳລອງຕົ້ນແບບໃນລະບົບຄອມພິວເຕີ ກ່ອນລົງທຶນຜະລິດຕົ້ນແບບຈິງ ເຊິ່ງມີຕົ້ນທຶນສູງ. ເຊິ່ງການຈຳລອງດັ່ງກ່າວອາດໃຊ້ເວລາຫຼາຍອາທິດ, ແຕ່ສາມາດເລັ່ງໃຫ້ເຫຼືອພຽງບໍ່ເທົ່າໃດຊົ່ວໂມງເມື່ອໃຊ້ຊິບຂອງ NVIDIA. ໂດຍ Jensen Huang CEO ຂອງ NVIDIA ກ່າວວ່າ, ຄວາມໄວທີ່ເພີ່ມຂຶ້ນເປັນລະດັບຫຼາຍເທົ່າຕົວນີ້ ຈະປົດລັອກໂອກາດໃໝ່ໆທີ່ບໍ່ເຄີຍເປັນໄປໄດ້ມາກ່ອນ. ຂະນະດຽວກັນ, Synopsys ແລະ NVIDIA ຕ່າງກໍເປັນລູກຄ້າເຊິ່ງກັນແລະກັນ, ເຊິ່ງກະແສການລົງທຶນຈຳນວນຫຼາຍຂອງ NVIDIA ເຮັດໃຫ້ເກີດຂໍ້ກັງວົນວ່າ ບໍລິສັດອາດກຳລັງຈ່າຍເງິນໃຫ້ລູກຄ້າເພື່ອຊື້ຊິບຂອງຕົນ. Sassine Ghazi CEO ຂອງ Synopsys ລະບຸວ່າ, ເງິນທຶນຈາກ NVIDIA ຈະເພີ່ມຄວາມຍືດຫຍຸ່ນເຊີງກົນລະຍຸດໃຫ້ບໍລິສັດໃນການປັບໃຊ້ຊອບແວໃຫ້ເໝາະສົມກັບຊິບຂອງ NVIDIA, ພ້ອມຢ້ຳວ່າ ຂໍ້ຕົກລົງນີ້ບໍ່ໄດ້ມີຈຸດປະສົງ ຫຼື ຂໍ້ຜູກມັດທີ່ຈະນຳເງິນ 2,000 ລ້ານໂດລາສະຫະລັດດັ່ງກ່າວໄປໃຊ້ຊື້ GPU ຂອງ NVIDIA. ນີ້ຄືການດຳເນີນທຸລະກິດຕາມປົກກະຕິຂອງເຮົາ. ທັງນີ້, ຜູ້ບໍລິຫານທັງສອງຝ່າຍຢືນຢັນວ່າ ດີລນີ້ບໍ່ມີຂໍ້ຜູກມັດ, ໂດຍ Ghazi ລະບຸວ່າ Synopsys ພ້ອມເຮັດວຽກຮ່ວມກັບຜູ້ຜະລິດຊິບລາຍອື່ນເຊັ່ນ AMD ຫຼື Intel ຫາກມີໂອກາດທາງທຸລະກິດໃນລັກສະນະດຽວກັນ. ເຊິ່ງຫຼັງລາຍງານຂ່າວພົບວ່າ ລາຄາຫຸ້ນຂອງ Synopsys ຖີບຂຶ້ນເກືອບ 5%, ຂະນະທີ່ NVIDIA ເພີ່ມຂຶ້ນ 1.4%. ທັງນີ້, NVIDIA ເຊິ່ງເປັນບໍລິສັດມູນຄ່າສູງທີ່ສຸດໃນໂລກ, ໄດ້ທຸ່ມເງິນລົງທຶນຫຼາຍພັນລ້ານໂດລາສະຫະລັດໃນປີນີ້ ໃນທຸລະກິດທີ່ກ່ຽວຂ້ອງກັບ AI, ຕັ້ງແຕ່ດີລການລົງທຶນ OpenAI ສູງເຖິງ 100,000 ລ້ານໂດລາສະຫະລັດ ໄປຈົນເຖິງການເຂົ້າຖືຫຸ້ນມູນຄ່າ 5,000 ລ້ານໂດລາສະຫະລັດໃນ Intel. ຂ່າວຕໍ່ໄປ, Amazon ໄດ້ເປີດຕົວຊິບປັນຍາປະດິດຮຸ່ນໃໝ່, ເຊິ່ງຖືເປັນການເຄື່ອນໄຫວຄັ້ງລ່າສຸດຂອງບໍລິສັດເຕັກໂນໂລຊີຍັກໃຫຍ່ແຫ່ງນີ້ ເພື່ອທ້າທາຍຜູ້ຜະລິດຊິບຊັ້ນນຳຂອງໂລກຢ່າງ NVIDIA ດ້ວຍການສະເໜີຊິບທີ່ປັບແຕ່ງໄດ້, ເຊິ່ງສາມາດຈັດການກັບງານ AI ບາງຢ່າງໄດ້ໃນຕົ້ນທຶນທີ່ຕ່ຳລົງ. ຊິບໃໝ່ນີ້ມີຊື່ວ່າ Trainium 3. ເຊີບເວີທີ່ຕິດຕັ້ງຊິບນີ້ຈະມີຄວາມໄວ ແລະ ປະຢັດພະລັງງານຫຼາຍກວ່າຊິບຮຸ່ນກ່ອນໜ້າຂອງ NVIDIA ເຖິງສີ່ເທົ່າ. Matt Garman ປະທານເຈົ້າໜ້າທີ່ບໍລິຫານຂອງ Amazon Web Service ກ່າວໃນງານປະຈຳປີ re:Invent ຂອງບໍລິສັດໃນວັນດຽວກັນວ່າ, ປັດຈຸບັນ Trainium ເປັນທຸລະກິດມູນຄ່າຫຼາຍພັນລ້ານໂດລາ ແລະ ກຳລັງເຕີບໂຕຢ່າງວ່ອງໄວ. ນອກຈາກນີ້, ບໍລິສັດຍັກໃຫຍ່ດ້ານເຕັກໂນໂລຊີຍັງກ່າວອີກວ່າ ກຳລັງພັດທະນາຊິບ AI ລຸ້ນຖັດໄປທີ່ມີຊື່ວ່າ Trainium 4 ເຊິ່ງຈະໄດ້ຮັບການອອກແບບໃຫ້ເຮັດວຽກຮ່ວມກັບເຕັກໂນໂລຊີເຄືອຂ່າຍ NVLink Fusion ຂອງ NVIDIA ເຊິ່ງເປັນເຕັກໂນໂລຊີຫຼັກທີ່ໃຊ້ໃນການເຊື່ອມຕໍ່ຊິບໃນແຣັກເຊີບເວີ AI. Amazon ເປັນໜຶ່ງໃນລູກຄ້າ NVIDIA ຈຳນວນຫຼາຍທີ່ພັດທະນາຊິບ AI ຂອງຕົນເອງ. ກ່ອນໜ້ານີ້ໃນເດືອນພະຈິກ, Google ໄດ້ປະກາດເປີດຕົວຊິບ AI ຮຸ່ນລ່າສຸດ, ນັ້ນຄື TPU Ironwood ຮຸ່ນທີ 7. ມີລາຍງານວ່າ Google ກຳລັງເຈລະຈາຈັດຫາ TPU ມູນຄ່າຫຼາຍພັນລ້ານໂດລາໃຫ້ກັບບໍລິສັດເຕັກໂນໂລຊີ Meta ເຊິ່ງເປັນສ່ວນໜຶ່ງຂອງຂໍ້ຕົກລົງມູນຄ່າຫຼາຍພັນລ້ານໂດລາກັບບໍລິສັດ AI Anthropic ເມື່ອໄວໆນີ້. ນອກເໜືອຈາກ Google ແລ້ວ, Microsoft ຍັງຕ້ອງການຊິບທີ່ອອກແບບເອງແທນທີ່ຈະເປັນຂອງ NVIDIA, ເຖິງແມ່ນວ່າບໍລິສັດຍັງຕາມຫຼັງໃນການພັດທະນາຊິບຂອງຕົນເອງກໍຕາມ. ໃນໄລຍະປີທີ່ຜ່ານມາ, Amazon ໄດ້ຂະຫຍາຍຮາດແວ AI ແບບກຳນົດເອງຢ່າງຈິງຈັງ, ໂດຍລ່າສຸດໄດ້ສຳເລັດໂຄງການສູນຂໍ້ມູນ AI ຂະໜາດໃຫຍ່ທີ່ຊື່ວ່າ Project Rainier. Anthropic ຜູ້ພັດທະນາ AI ແລະ ຄູ່ແຂ່ງຂອງ OpenAI ວາງແຜນທີ່ຈະໃຊ້ຊິບ Amazon ທີ່ກຳນົດເອງໜຶ່ງໃນລ້ານອັນຈາກໂຄງການນີ້ ແລະ ສູນຂໍ້ມູນອື່ນໆຂອງກຸ່ມພາຍໃນໝົດປີ 2025. ຂໍ້ໄດ້ປຽບຫຼັກຂອງຊິບທີ່ພັດທະນາໂດຍ Amazon ຄືລາຄາ. ນັກວິເຄາະລະບຸວ່າ ຊິບນີ້ມີລາຄາຖືກກວ່າຊິບຂອງ NVIDIA ຫຼາຍ ແລະ ນັກພັດທະນາ AI ທີ່ໃຊ້ຊິບຂອງ Amazon ສາມາດປະຢັດຕົ້ນທຶນໄດ້ 30% ເຖິງ 40%. ຂ່າວຕໍ່ໄປ, Samsung ເປີດຕົວ Galaxy Z Trifold ມືຖືຈໍພັບສາມທົບ, ເນັ້ນໂຊຄວາມລ້ຳ ແລະ ບໍ່ຫວັງຍອດຂາຍ. ເມື່ອອາທິດທີ່ຜ່ານມາ, Samsung Electronics ເປີດຕົວ Galaxy Z Trifold ສະມາດໂຟນຈໍພັບຫຼາຍທົບ ຮຸ່ນທຳອິດຂອງບໍລິສັດຢ່າງເປັນທາງການ, ຫວັງຕອກຢ້ຳຄວາມເປັນຜູ້ນຳ ແລະ ເສີມຄວາມແຂງແກ່ນໃນຕະຫຼາດທີ່ກຳລັງຖືກຄູ່ແຂ່ງຈາກຈີນຕີຕື້ນຂຶ້ນມາ, ເຖິງວ່ານັກວິເຄາະເບິ່ງວ່າລາຄາສູງ ແລະ ຄວາມທ້າທາຍໃນການຜະລິດຈະເຮັດໃຫ້ຮຸ່ນນີ້ຍັງເປັນພຽງສິນຄ້າສະເພາະກຸ່ມກໍຕາມ. Galaxy Z Trifold ໂດດເດັ່ນດ້ວຍໜ້າຈໍສາມສ່ວນທີ່ກາງອອກໄດ້ກວ້າງເຖິງ 10 ນິ້ວ, ເຊິ່ງໃຫຍ່ກວ່າຮຸ່ນ Galaxy Z Fold 7 ເກືອບ 25%, ມາພ້ອມແບັດເຕີຣີຂະໜາດໃຫຍ່ທີ່ສຸດໃນກຸ່ມເຮືອທຸງ ແລະ ລະບົບສາກໄຟໄວພິເສດ, ສາກແບັດຈົນແຕະລະດັບ 50% ພາຍໃນ 30 ນາທີ, ໂດຍເຄາະລາຄາຈຳໜ່າຍທີ່ປະມານ 3.59 ລ້ານວອນ ຫຼື ປະມານ 78,000 ບາດ. ສຳລັບກຳນົດການວາງຈຳໜ່າຍ ຈະເລີ່ມທີ່ເກົາຫຼີໃຕ້ເປັນບ່ອນທຳອິດໃນວັນທີ 12 ທັນວານີ້, ຕາມດ້ວຍຈີນ, ສິງກະໂປ, ໄຕ້ຫວັນ ແລະ ສະຫະລັດອາຣັບເອມິເຣດພາຍໃນປີນີ້. ສ່ວນສະຫະລັດຄາດວ່າຈະເລີ່ມຂາຍໄຕມາດທຳອິດຂອງປີໜ້າ. ທັງນີ້, ຕະຫຼາດສະມາດໂຟນຈໍພັບກຳລັງແຂ່ງຂັນດຸເດືອດ, ໂດຍກ່ອນໜ້ານີ້ Huawei ຫາກໍເປີດຕົວຮຸ່ນພັບສາມທົບໄປເມື່ອເດືອນກັນຍາ ແລະ ຄາດວ່າ Apple ຈະສົ່ງຮຸ່ນຈໍພັບລົງຕະຫຼາດໃນປີໜ້າ. ຢ່າງໃດກໍຕາມ, ລາຄາທີ່ສູງ ແລະ ການຜະລິດທີ່ຊັບຊ້ອນຍັງເປັນປັດໄຈຈ່ອງດຶງການເຕີບໂຕ. ຂ່າວຕໍ່ໄປ, ສະຫະລັດທຸ່ມ 150 ລ້ານໂດລາ ລົງທຶນສະຕາດອັບເລເຊີຊິບ X-Light. ກະຊວງການຄ້າສະຫະລັດຖະແຫຼງໃນອາທິດທີ່ຜ່ານມາວ່າ ລັດຖະບານສະຫະລັດໄດ້ຕົກລົງເຂົ້າຖືຫຸ້ນໃນບໍລິສັດ X-Light ສະຕາດອັບຜູ້ພັດທະນາເລເຊີອີເລັກຕຣອນອິດສະຫຼະ, ເຊິ່ງຖືກເບິ່ງວ່າເປັນກະແຈສຳຄັນໃນການຜະລິດຊິບຄອມພິວເຕີທີ່ໄວຂຶ້ນ, ໂດຍລັດຖະບານຈະອັດສີດເງິນທຶນສູງສຸດເຖິງ 150 ລ້ານໂດລາເຂົ້າສູ່ບໍລິສັດດັ່ງກ່າວ, ແຕ່ບໍ່ໄດ້ເປີດເຜີຍຂະໜາດສັດສ່ວນການຖືຫຸ້ນແຕ່ຢ່າງໃດ. ສຳນັກງານວິໄຈ ແລະ ພັດທະນາຊິບຂອງກະຊວງລະບຸວ່າ ທາງໜ່ວຍງານໄດ້ລົງນາມໃນໜັງສືສະແດງເຈດຈຳນົງເບື້ອງຕົ້ນທີ່ບໍ່ມີຜົນຜູກພັນທາງກົດໝາຍ ເພື່ອມອບສິ່ງຈູງໃຈຈາກລັດຖະບານສະຫະລັດ. ທັງນີ້, ເຄື່ອງມືທີ່ສຳຄັນທີ່ສຸດໃນວົງການຜະລິດຊິບຊັ້ນສູງຄື ເຄື່ອງຍິງຊິບ EUV ເຊິ່ງໃຊ້ໃນການພິມລວດລາຍຂອງຊິບເທິງແຜ່ນຊິລິຄອນ. ປັດຈຸບັນ ASML ຈາກເນເທີແລນ ເປັນບໍລິສັດດຽວໃນໂລກທີ່ຜະລິດເຄື່ອງຈັກປະເພດນີ້ໄດ້ ແລະ ເລເຊີຄືສ່ວນທີ່ຍາກທີ່ສຸດໃນການຜະລິດເຄື່ອງຍິງຊິບ. X-Light ໄດ້ສະເໜີການໃຊ້ເຕັກໂນໂລຊີທີ່ມາຈາກເຄື່ອງເລັ່ງອະນຸພາກ ເພື່ອສ້າງເລເຊີທີ່ຈະໃຊ້ພະລັງງານໄຟຟ້ານ້ອຍກວ່າເລເຊີໃນປັດຈຸບັນຫຼາຍ ແລະ ກຳລັງເຮັດວຽກຮ່ວມກັບຫ້ອງປະຕິບັດການແຫ່ງຊາດຂອງສະຫະລັດ ເພື່ອພັດທະນາຕົ້ນແບບທີ່ສາມາດເຊື່ອມຕໍ່ກັບເຄື່ອງຈັກທີ່ຜະລິດໂດຍ ASML ຫຼື ບໍລິສັດອື່ນໆໄດ້. ລັດຖະມົນຕີກະຊວງການຄ້າຂອງສະຫະລັດກ່າວໃນຖະແຫຼງການວ່າ ອາເມລິກາຍອມຍົກພື້ນທີ່ແນວໜ້າຂອງເຕັກໂນໂລຊີເຄື່ອງຍິງຊິບຂັ້ນສູງໃຫ້ແກ່ຜູ້ອື່ນມາດົນນານເກີນໄປແລ້ວ, ແຕ່ພາຍໃຕ້ການນຳຂອງປະທານາທິບໍດີທຣຳ, ວັນເຫຼົ່ານັ້ນໄດ້ສິ້ນສຸດລົງແລ້ວ. ຕໍ່ໄປເປັນຂ່າວພາຍໃນປະເທດ. ພິທີສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ ຈັດຂຶ້ນທີ່ສະໜາມຫຼວງນະຄອນຫຼວງວຽງຈັນ ວັນທີ 2 ທັນວາ 2025. ໃນພິທີມີສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງ ສປປ ລາວ, ມີບັນດາການນຳພັກລັດ, ພະນັກງານປະຕິວັດອາວຸໂສ, ວິລະຊົນແຫ່ງຊາດ, ນັກຮົບແຂ່ງຂັນ, ຕົວແທນຂອງນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ຕົວແທນນັກຮົບເກົ່າປະຕິວັດ, ຜູ້ຊົງຄຸນນະວຸດທິ, ຕົວແທນບັນດາເຜົ່າ, ຕົວແທນຄົນເຊື້ອຊາດລາວຢູ່ຕ່າງປະເທດ ແລະ ມວນຊົນລາວທົ່ວນະຄອນຫຼວງ ກໍຄືປະຊາຊົນລາວບັນດາເຜົ່າ. ນອກນີ້ກໍມີຄະນະຜູ້ແທນຂັ້ນສູງຈາກບັນດາປະເທດເພື່ອນມິດຄື ສສ ຫວຽດນາມ, ສປ ຈີນ, ລາຊະອານາຈັກກຳປູເຈຍ, ສະຫະພັນຣັດເຊຍ ແລະ ສ ກູບາ. ພ້ອມນີ້ກໍມີບັນດາແຂກຖືກເຊີນຈາກບັນດາເອກອັກຄະລັດຖະທູດ, ທູຕານຸທູດ, ຜູ້ຕາງໜ້າອົງການຈັດຕັ້ງສາກົນປະຈຳ ສປປ ລາວ ເຂົ້າຮ່ວມ. ສະຫາຍເລຂາທິການໃຫຍ່ ປະທານປະເທດແຫ່ງ ສປປ ລາວ ກ່າວສຸນທອນພົດເປີດພິທີສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ ບາງຕອນວ່າ, ຕະຫຼອດໄລຍະ 50 ປີແຫ່ງພາລະກິດປົກປັກຮັກສາ ແລະ ພັດທະນາ ສປປ ລາວ, ພວກເຮົາໄດ້ຢືນຢັນຢ່າງໜັກແໜ້ນເຖິງທາດແທ້, ມູນເຊື້ອປະຕິວັດທີ່ເປັນບົດຮຽນໃຫ້ແກ່ການສືບຕໍ່ພາປະເທດກ້າວຂຶ້ນ ນັ້ນແມ່ນ ຍຶດໝັ້ນອຸດົມການສັງຄົມນິຍົມ, ເສີມຂະຫຍາຍມະຫາສາມັກຄີທົ່ວປວງຊົນລາວທັງຊາດ ເພື່ອບູລະນະລະບອບປະຊາທິປະໄຕປະຊາຊົນໃຫ້ເຂັ້ມແຂງ, ສ້າງລັດທີ່ມາຈາກປະຊາຊົນ, ໂດຍປະຊາຊົນ, ເພື່ອປະຊາຊົນ, ອຳນາດລັດທັງໝົດເປັນຂອງປວງຊົນລາວຢ່າງແທ້ຈິງ ແລະ ເຮັດທຸກສິ່ງທຸກຢ່າງເພື່ອຄວາມສົມບູນພູນສຸກຂອງປະຊາຊົນ, ເຊິ່ງເປັນອຸດົມການອັນເດັດດ່ຽວ, ສະເໝີຕົ້ນສະເໝີປາຍຂອງພັກເຮົາ ແລະ ເປັນຄວາມມຸ່ງຫວັງອັນແຮງກ້າຂອງປະຊາຊົນບັນດາເຜົ່າ ທີ່ພວກເຮົາ ແລະ ຄົນຮຸ່ນໜຸ່ມຜູ້ສືບທອດ ຕ້ອງສືບຕໍ່ຍຶດໝັ້ນ ເພື່ອນຳພາລະກິດປະຕິວັດນຳພາປະເທດເຮົາກ້າວຂຶ້ນສູ່ສັງຄົມນິຍົມຢ່າງໜັກແໜ້ນ. ຂ່າວຕໍ່ໄປ, ລາວ ແລະ ຫວຽດນາມ ສຳເລັດກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືທະວິພາຄີ. ວັນທີ 3 ທັນວາ 2025 ທີ່ນະຄອນຫຼວງວຽງຈັນ, ສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ແລະ ສະຫາຍ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງ ສສ ຫວຽດນາມ ໄດ້ຮ່ວມເປັນປະທານຊີ້ນຳກອງປະຊຸມຄັ້ງທີ 48 ປະຈຳປີ 2026 ຂອງຄະນະກຳມະການຮ່ວມມືທະວິພາຄີ ລະຫວ່າງລັດຖະບານແຫ່ງ ສປປ ລາວ ແລະ ລັດຖະບານແຫ່ງ ສສ ຫວຽດນາມ. ກອງປະຊຸມດັ່ງກ່າວ, ສອງຝ່າຍໄດ້ຮ່ວມກັນຕີລາຄາຜົນສຳເລັດຂອງການຈັດຕັ້ງປະຕິບັດຂໍ້ຕົກລົງຂອງການນຳຂັ້ນສູງ, ແຜນການຮ່ວມມືປະຈຳປີ 2025 ກໍຄືຍຸດທະສາດການຮ່ວມມືລະຫວ່າງສອງລັດຖະບານ ໄລຍະ 2021 ເຖິງ 2025, ພ້ອມກັນປຶກສາຫາລືວາງທິດທາງແຜນການຮ່ວມມືປະຈຳປີ 2026 ແລະ ຍຸດທະສາດການຮ່ວມມືໄລຍະປີ 2026 ເຖິງປີ 2030. ນາຍົກລັດຖະມົນຕີຂອງທັງສອງປະເທດ ໄດ້ຕີລາຄາສູງຕໍ່ບັນດາຜົນສຳເລັດຂອງການຈັດຕັ້ງປະຕິບັດຂໍ້ຕົກລົງແຜນການຮ່ວມມືປະຈຳປີ 2025 ດ້ານການເມືອງ, ການຕ່າງປະເທດ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ສືບຕໍ່ມີສະຖຽນລະພາບ, ສ້າງຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນນັບມື້ນັບຫຼາຍຂຶ້ນ. ມູນຄ່າການຄ້າຂອງສອງປະເທດໝົດປີ 2025 ຄາດຄະເນຈະບັນລຸໄດ້ 3 ຕື້ໂດລາ, ເພີ່ມຂຶ້ນ 1.5 ເທື່ອ ທຽບໃສ່ປີ 2024 ລື່ນຄາດໝາຍທີ່ສອງຝ່າຍກຳນົດໄວ້. ການລົງທຶນຂອງຫວຽດນາມເຂົ້າມາລາວ ບັນລຸໄດ້ໝາກຜົນຢ່າງຕັ້ງໜ້າ. ໂຄງການໃຫຍ່ຈຳນວນໜຶ່ງໃນຂົງເຂດພະລັງງານ ເປັນຕົ້ນ ໂຄງການໄຟຟ້າພະລັງງານລົມ ຈຽງເຊິນ, ສະຫວັນ 1 ໄດ້ຮັບການຊຸກຍູ້ຈັດຕັ້ງຜັນຂະຫຍາຍເປັນຢ່າງດີ, ເຮັດໃຫ້ມູນຄ່າຈົດທະບຽນການລົງທຶນຂອງວິສາຫະກິດຫວຽດນາມເຂົ້າມາລາວໃນປີ 2025 ບັນລຸໄດ້ 6,21 ຕື້ໂດລາ, ເປັນອັນດັບໜຶ່ງໃນຈຳນວນ 85 ປະເທດຂອງພາກພື້ນທີ່ຫວຽດນາມລົງທຶນອອກຕ່າງປະເທດ. ລັດຖະບານຫວຽດນາມສືບຕໍ່ໃຫ້ທຶນການສຶກສາ, ກໍ່ສ້າງພະນັກງານ ແລະ ນັກຮຽນ, ນັກສຶກສາລາວໄປຮຽນຢູ່ບັນດາສະຖາບັນການສຶກສາຂອງຫວຽດນາມ. ປັດຈຸບັນມີນັກສຶກສາລາວທີ່ພວມສຶກສາຮ່ຳຮຽນຢູ່ຫວຽດນາມ 10,000 ກວ່າຄົນ. ຜົນສຳເລັດຂອງກອງປະຊຸມຄັ້ງນີ້ ເປັນການປະກອບສ່ວນຢ່າງສຳຄັນເຂົ້າໃນການເພີ່ມພູນສາຍພົວພັນມິດຕະພາບອັນຍິ່ງໃຫຍ່ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດລາວ-ຫວຽດນາມ ໃຫ້ເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ໃນໂອກາດດຽວກັນນີ້, ສອງນາຍົກລັດຖະມົນຕີລາວ ແລະ ຫວຽດນາມ ຍັງໄດ້ເປັນສັກຂີພິຍານລົງນາມໃນບົດບັນທຶກກອງປະຊຸມຄັ້ງທີ 48 ຂໍ້ຕົກລົງວ່າດ້ວຍແຜນການຮ່ວມມືປະຈຳປີ 2026, ສັນຍາວ່າດ້ວຍການຮ່ວມມືໄລຍະ 5 ປີ 2026 ເຖິງ 2030 ແລະ ເອກະສານຮ່ວມມືລະຫວ່າງສອງຝ່າຍອີກຈຳນວນໜຶ່ງ. ຂ່າວຕໍ່ໄປ, ປະທານສູນກາງແນວລາວສ້າງຊາດຕ້ອນຮັບການພົບປະຢ້ຽມຢາມຂອງຄະນະຜູ້ແທນສະພາສູງແຫ່ງສະຫະພັນຣັດເຊຍ. ວັນທີ 2 ທັນວາ 2025 ຢູ່ສູນກາງແນວລາວສ້າງຊາດ, ທ່ານ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ໄດ້ຕ້ອນຮັບການເຂົ້າພົບປະຢ້ຽມຢາມຂອງທ່ານ ນິໂກລາຍ ຊູລາວາໂລບ ຮອງປະທານສະພາສູງແຫ່ງສະຫະພັນຣັດເຊຍ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ. ປະທານສູນກາງແນວລາວສ້າງຊາດໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ໄດ້ສະແດງຄວາມຂອບໃຈຕໍ່ທ່ານຮອງປະທານສະພາສູງແຫ່ງສະຫະພັນຣັດເຊຍ ທີ່ໄດ້ນຳພາຄະນະເດີນທາງມາເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ເຊິ່ງເປັນການປະກອບສ່ວນສຳຄັນເຂົ້າໃນການເສີມສ້າງສາຍພົວພັນມິດຕະພາບຂອງສອງຊາດ ລາວ-ຣັດເຊຍ, ຣັດເຊຍ-ລາວ ໃຫ້ນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ. ພ້ອມກັນນີ້, ທ່ານຍັງໄດ້ສະແດງຄວາມຂອບໃຈຕໍ່ສະຫະພັນຣັດເຊຍ ທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອ ສປປ ລາວ ໃນຫຼາຍດ້ານ ໃນຕະຫຼອດໄລຍະຜ່ານມາ. ໃນໂອກາດດຽວກັນນີ້, ທ່ານ ນິໂກລາຍ ຊູລາວາໂລບ ກໍໄດ້ສະແດງຄວາມຂອບໃຈມາຍັງທ່ານ ສິນລະວົງ ຄຸດໄພທູນ ພ້ອມດ້ວຍຄະນະນຳຂອງສູນກາງແນວລາວສ້າງຊາດ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ຍົກໃຫ້ເຫັນເຖິງສະພາບລວມໃນການພັດທະນາເສດຖະກິດສັງຄົມຂອງສະຫະພັນຣັດເຊຍໃນໄລຍະຜ່ານມາໂດຍຫຍໍ້ ແລະ ທ່ານຍັງໄດ້ກ່າວຕື່ມວ່າ ສະຫະພັນຣັດເຊຍຍິນດີທີ່ຈະສືບຕໍ່ຮ່ວມມືໃນຂົງເຂດວຽກງານການສຶກສາ, ການບໍລິການ, ການທ່ອງທ່ຽວ ແລະ ວຽກງານອື່ນໆ ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອຂອງສອງຊາດລາວ-ຣັດເຊຍ, ຣັດເຊຍ-ລາວ ໃຫ້ເພີ່ມພູນຄູນສ້າງ ແລະ ແຕກດອກອອກຜົນຍິ່ງໆຂຶ້ນ. ຕໍ່ໄປເປັນອັດຕາແລກປ່ຽນ. ສະຫຼຸບອັດຕາແລກປ່ຽນເງິນຕາຕ່າງປະເທດທຽບເງິນກີບຫຼ້າສຸດ. 1 ໂດລາສະຫະລັດ ອັດຕາຊື້ຢູ່ທີ່ 21,515 ກີບ, ອັດຕາຂາຍຢູ່ທີ່ 21,780 ກີບ. 1 ເອີໂຣ ອັດຕາຊື້ຢູ່ທີ່ 24,869 ກີບ, ອັດຕາຂາຍຢູ່ທີ່ 25,363 ກີບ. 1 ບາດ ອັດຕາຊື້ຢູ່ທີ່ 673.95 ກີບ, ອັດຕາຂາຍຢູ່ທີ່ 682.27 ກີບ. 1 ຢວນ ອັດຕາຊື້ຢູ່ທີ່ 3,037 ກີບ, ອັດຕາຂາຍຢູ່ທີ່ 3,087 ກີບ. 1 ເຢນ ອັດຕາຊື້ຢູ່ທີ່ 138.75 ກີບ, ອັດຕາຂາຍຢູ່ທີ່ 141.46 ກີບ. ຕໍ່ໄປເປັນລາຄາທອງຄຳ. ລາຄາຄຳໂລກຟື້ນຕົວກັບມາ ໂດຍໄດ້ຮັບແຮງໜູນສຳຄັນຈາກການຄາດການວ່າ ເຟດຈະປັບຫຼຸດອັດຕາດອກເບ້ຍໃນກອງປະຊຸມກຳລັງຈະມາເຖິງພາຍໃນອາທິດໜ້າ. ທັງນີ້, ຕະຫຼາດຄຳຍັງຄົງຈັບຕາກັບຕົວເລກເສດຖະກິດທີ່ສຳຄັນຄື ລາຍງານການຈ້າງງານພາກເອກະຊົນຈາກ ADP ເຊິ່ງຈະຖືກນຳມາໃຊ້ເພື່ອປະເມີນທິດທາງ ແລະ ສະຖານະພາບຕະຫຼາດແຮງງານຂອງສະຫະລັດ ກ່ອນທີ່ເຟດຈະຕັດສິນໃຈນະໂຍບາຍ, ເນື່ອງຈາກອາທິດນີ້ບໍ່ມີລາຍງານຕົວເລກເສດຖະກິດ. ທາງດ້ານກອງທຶນ SPDR ຊື້ຄຳເຂົ້າ 2.87 ໂຕນ. ລາຄາສະປອດຄຳແທ່ງມີແນວຕ້ານຢູ່ທີ່ 4,250, 4,270 ແລະ 4,290, ມີແນວຮັບຢູ່ທີ່ 4,200, 4,180 ແລະ 4,160. ຕໍ່ໄປເປັນລາຄານ້ຳມັນ. ລາຄານ້ຳມັນປັບຕົວຂຶ້ນຈາກຄວາມສ່ຽງດ້ານການສະໜອງຂອງຣັດເຊຍ ແລະ ການເຈລະຈາສັນຕິພາບອູແກຣນທີ່ລົ້ມເຫຼວ, ໂດຍໄດ້ຮັບແຮງໜູນຈາກການໂຈມຕີໂຄງສ້າງພື້ນຖານນ້ຳມັນຂອງຣັດເຊຍອີກຄັ້ງ ແລະ ຄວາມລົ້ມເຫຼວໃນຄວາມພະຍາຍາມທາງການທູດເພື່ອຍຸຕິສົງຄາມໃນອູແກຣນ. ສັນຍານ້ຳມັນດິບ Brent Oil Futures ທີ່ຈະໝົດອາຍຸໃນເດືອນກຸມພາ ປັບຕົວຂຶ້ນ 0.4% ມາຢູ່ທີ່ 62.89 ໂດລາຕໍ່ບາເຣວ. ຂະນະທີ່ສັນຍານ້ຳມັນດິບ West Texas WTI ເພີ່ມຂຶ້ນ 0.5% ມາຢູ່ທີ່ 59.23 ໂດລາຕໍ່ບາເຣວ. ຕໍ່ໄປເປັນລາຄາບິດຄອຍ. ລາຄາບິດຄອຍປັດຈຸບັນຢູ່ທີ່ 92,745.50 USDT ຕໍ່ບິດຄອຍ. 24 ຊົ່ວໂມງຂຶ້ນສູງສຸດ 93,031.30 USDT ຕໍ່ບິດຄອຍ, 24 ຊົ່ວໂມງຕ່ຳສຸດ 86,211.80 USDT ຕໍ່ບິດຄອຍ. ປັດໄຈສຳຄັນ ແລະ ການເຄື່ອນໄຫວລ່າສຸດ. ໜຶ່ງ, ຂ່າວ ETF ແລະ ການເຂົ້າຮ່ວມຂອງສະຖາບັນ. ຂ່າວດີ, ມີລາຍງານວ່າ Vanguard ບໍລິສັດດ້ານການລົງທຶນຂະໜາດໃຫຍ່ ໄດ້ເລີ່ມຕົ້ນໃຫ້ບໍລິການກ່ຽວກັບບິດຄອຍ ເຊັ່ນ ບິດຄອຍ ETF ເຊິ່ງເປັນສັນຍານທີ່ສະແດງເຖິງການຍອມຮັບຂອງສະຖາບັນການເງິນແບບດັ້ງເດີມຫຼາຍຂຶ້ນ, ເປັນປັດໄຈຊຸກຍູ້ລາຄາຂຶ້ນ. ກະແສເງິນທຶນ, ການເຂົ້າຮ່ວມຂອງສະຖາບັນໃໝ່ໆ ຍັງເປັນປັດໄຈສຳຄັນໃນການຊຸກຍູ້ລາຄາໃນໄລຍະຍາວ. ສອງ, ຕະຫຼາດມະຫາພາກ ແລະ ນະໂຍບາຍຂອງເຟດ. ຄວາມບໍ່ແນ່ນອນ, ຂໍ້ມູນມະຫາພາກທີ່ຫຼັ່ງໄຫຼເຂົ້າມາເຊັ່ນ ຕົວເລກການຈ້າງງານ ADP ແລະ PMI ມີຜົນໂດຍກົງຕໍ່ຄວາມຄາດຫວັງຂອງຕະຫຼາດກ່ຽວກັບອັດຕາດອກເບ້ຍຂອງເຟດ. ຖ້າເຟດຫຼຸດດອກເບ້ຍຕາມທີ່ຄາດໄວ້, ຈະເປັນຜົນດີຕໍ່ຊັບສິນສ່ຽງເຊັ່ນບິດຄອຍ. ຖ້າເຟດຍັງຮັກສາດອກເບ້ຍສູງ ເພາະອັດຕາເງິນເຟີ້ຍັງສູງ, ອາດເຮັດໃຫ້ລາຄາຖືກກົດດັນ. ສາມ, ຄວາມສ່ຽງຂອງ Crypto Winter. ມີລາຍງານຂ່າວກ່ຽວກັບການຕົກຕ່ຳຂອງບໍລິສັດຄຣິບໂຕບາງແຫ່ງ ເຊັ່ນ ຫຸ້ນຂອງບໍລິສັດຄຣິບໂຕຂຸດຄົ້ນບໍ່ແຮ່ ແລະ ການປາບປາມການຟອກເງິນ ເຊັ່ນ Europol ປິດ Crypto Mixer ເຊິ່ງເຮັດໃຫ້ເກີດຄວາມຮູ້ສຶກໃນແງ່ລົບໃນໄລຍະສັ້ນ, ເປັນປັດໄຈກົດດັນລາຄາລົງ. ແນວຮັບແນວຕ້ານທີ່ສຳຄັນ, ແນວຮັບຢູ່ໃນລະຫວ່າງ 90,000 ເຖິງ 91,000 USDT, ແນວຕ້ານຢູ່ໃນລະຫວ່າງ 94,000 ເຖິງ 96,000 USDT. ມຸມມອງໃນອະນາຄົດ, ໄລຍະສັ້ນ, ຄາດວ່າຈະຍັງມີຄວາມເໜັງຕີງສູງ, ຕະຫຼາດກຳລັງລໍຖ້າຜົນການຕັດສິນໃຈດ້ານນະໂຍບາຍຂອງເຟດໃນກາງເດືອນທັນວາ ແລະ ຕົວເລກເສດຖະກິດອື່ນໆ. ລາຄາອາດຈະເຄື່ອນໄຫວໃນກອບ 90,000 ໂດລາ ຫາ 96,000 ໂດລາ. ໄລຍະຍາວ, ມຸມມອງຂອງນັກວິເຄາະຫຼາຍຄົນຍັງເປັນບວກ ຍ້ອນການເຕີບໂຕຂອງບິດຄອຍ ETF ແລະ ການຍອມຮັບຂອງສະຖາບັນການເງິນ. ການຄາດຄະເນພື້ນຖານຂອງບາງທະນາຄານໃຫຍ່ໃນທ້າຍປີ 2025 ແມ່ນຢູ່ທີ່ປະມານ 135,000 ໂດລາ, ໂດຍມີທ່າອ່ຽງໃນແງ່ດີທີ່ສຸດແມ່ນເກືອບ 200,000 ໂດລາ. ຕໍ່ໄປເປັນຂ່າວກິລາ. ທີມເຕະບານຫວຽດນາມປະເດີມໄຊເໜືອລາວ ຫວຸດຫວິດ 2 ຕໍ່ 1 ເຕະບານຊາຍຊີເກມຄັ້ງທີ 33. ການແຂ່ງຂັນກິລາຊີເກມຄັ້ງທີ 33 ທີ່ປະເທດໄທເປັນເຈົ້າພາບ ໄດ້ເລີ່ມເປີດສາກຢ່າງບໍ່ເປັນທາງການແລ້ວ ເມື່ອວັນທີ 3 ທັນວາທີ່ຜ່ານມາ ກັບການແຂ່ງຂັນບານເຕະຊາຍຮອບແບ່ງກຸ່ມ, ກຸ່ມ B ໂດຍເປັນທີມຊາດລາວພົບກັບທີມຊາດຫວຽດນາມ ທີ່ລາຊະມັງຄະລາກິລາສະຖານ ບາງກອກ ເປັນຄູ່ເປີດຫົວເສິກບານເຕະຊີເກມຄັ້ງນີ້. ຜົນປາກົດວ່າເປັນທີມດາວຄຳ ພາຍໃຕ້ການນຳທີມຂອງ ຄິມ ຊັງຊິກ ເຮດໂຄ້ດຄົນເກົາຫຼີໃຕ້ ທີ່ສາມາດບຽດລາວໄປດ້ວຍສະກໍ 2 ຕໍ່ 1. ໂດຍເລີ່ມເກມ, ກຳມະການເປົ່າໝາກຫວີດແຂ່ງຂັນ ຮູບເກມໃນເຄິ່ງຊົ່ວໂມງທຳອິດເປັນທັບດາວຄຳ ທີ່ສາມາດກຸມຄວາມໄດ້ປຽບ ຄອງບານພັບສະໜາມບຸກ ຈົນຮອດນາທີທີ 28 ທັບໄວລຸ້ນດາວຄຳສາມາດເບີກປະຕູຂຶ້ນນຳ 1-0 ຈາກຜູ້ຫຼິ້ນໝາຍເລກ 7 ຫວຽນ ດິນ ບັກ ຈາກລູກແອັດຊິດຂອງ ຜຳ ມິນ ປຸກ ແຄມເສັ້ນຝັ່ງຂວາ ຈ່າຍບານຕັດແຜງເກມຮັບລາວ ໃຫ້ ຫວຽນ ດິນ ບັກ ດວນດ່ຽວກັບຜູ້ຮັກສາປະຕູ ເຕະເຂົ້າກາງຕາໜ່າງເຂົ້າໄປ. ແຕ່ວ່າລາວຫຼັງຖືກຍິງນຳໄປກ່ອນ ຈຶ່ງຮີບຫຼິ້ນເກມບຸກຈົນສາມາດທວງປະຕູຄືນ 1 ຕໍ່ 1 ໄດ້ຢ່າງໄວໃນນາທີທີ 33 ໂດຍລາວໄດ້ລູກເຕະແຈ ໂຍນບານຍາວເຂົ້າມາໃນກອບເຂດໂທດ ແລະ ໝາກບານຕົກມາເຖິງ ຄຳປານ ດອງວິໄລ ຕຳແໜ່ງປີກແຄມເສັ້ນ ທີ່ເກັບບານໂດ່ງເອົາຫົວຕີສວນມືກາວຫວຽດນາມເຂົ້າປະຕູໄປ. ຈາກນັ້ນທີມຊາດຫວຽດນາມພະຍາຍາມໂຖມບຸກໜັກ ແລະ ມີໂອກາດຍິງຢູ່ຫຼາຍຄັ້ງໃນຊ່ວງທ້າຍເຄິ່ງເວລາທຳອິດ, ແຕ່ກໍບໍ່ສາມາດເຮັດສະກໍເພີ່ມເຕີມໄດ້, ເຮັດໃຫ້ໄລຍະເຄິ່ງເວລາທຳອິດສະເໝີກັນຢູ່ທີ່ 1 ຕໍ່ 1. ເລີ່ມເກມເຄິ່ງເວລາຫຼັງ, ທີມຊາດຫວຽດນາມຍັງພະຍາຍາມສ້າງເກມບຸກເລື້ອຍໆ, ຈົນນາທີທີ 60 ທັບດາວຄຳຫຍັບຄະແນນຂຶ້ນນຳໄດ້ອີກຄັ້ງ ຈາກ ຫວຽນ ດິນ ບັກ ທີ່ລ້ຽງບານຈາກສະໜາມຝັ່ງຂວາ ຕັດເຂົ້າບໍລິເວນໜ້າກອບເຂດໂທດ, ຊັດດ້ວຍຊ້າຍເປັນປະຕູໃຫ້ທີມຊາດຫວຽດນາມ 2 ຕໍ່ 1. ຫຼັງຈາກໄດ້ປະຕູຂຶ້ນນຳເປັນຄັ້ງທີສອງ, ທີມຊາດຫວຽດນາມຍັງຄົງພະຍາຍາມຫາໂອກາດເຮັດປະຕູເພີ່ມເຕີມເພື່ອປິດເກມ, ແຕ່ກໍເຮັດຫຍັງບໍ່ໄດ້ຫຼາຍກວ່ານີ້. ຈົບເກມຫວຽດນາມບຽດຊະນະທີມຊາດລາວແບບຫືດຈັບທີ່ 2 ຕໍ່ 1 ເຮັດໃຫ້ທີມດາວຄຳເກັບສາມແຕ້ມທຳອິດ ເຕະບານຊາຍຊີເກມກຸ່ມ B ໄປໄດ້. ແລະ ທັງໝົດນີ້ຄືເນື້ອຫາຂໍ້ມູນຂ່າວສານທີ່ເຮົາເອົາມານຳສະເໜີ ແລ້ວພົບກັນໃໝ່ໃນທຸກເຊົ້າຂອງວັນຈັນ. ສຳລັບມື້ນີ້, ຂ້າພະເຈົ້າ ແຊນນາລີ ໄຕໄຊຍະວົງ ຂໍລາທ່ານຜູ້ຟັງໄປກ່ອນ. ສະບາຍດີ.